ຍິນດີຕ້ອນຮັບເຂົ້າສູ່ຊ່ອງເດັ່ນ Educate. ມື້ນີ້ເຮົາມາພົບກັນອີກແລ້ວກັບຂ້າພະເຈົ້າເດັ່ນ ແລະ ຄືເກົ່າຍັງມີນ້ອງພຸດທະພອນຄູ່ໃຈ. ສະບາຍດີນ້ອງ. ສະບາຍດີອ້າຍເດັ່ນ, ສະບາຍດີພີ່ນ້ອງປ້ອງປາຍທຸກຄົນ. ມື້ນີ້ຂໍບອກເລີຍວ່າເຮົາມີຫົວຂໍ້ເດັດທີ່ຫຼາຍຄົນຕ້ອງເຄີຍສົງໄສແນ່ນອນ, ຟັງດີໆເດີ້. ແມ່ນແລ້ວ, ຄຳຖາມທີ່ວ່າ ທຳບຸນຢູ່ບ້ານກັບຢູ່ວັດ ອັນໃດໄດ້ບຸນຫຼາຍກວ່າກັນ? ຟັງແລ້ວຄືກັບວ່າເຮົາຈະມາແຂ່ງຂັນກັນເນາະ ວ່າໃຜຈະໄດ້ຫຼຽນຄຳບຸນ. ພຸດທະພອນ, ນ້ອງຄິດວ່າແນວໃດ? ມັນມີຫຼຽນຄຳໃຫ້ບໍ່? ໂອ້ຍອ້າຍ, ຫຼຽນຄຳບຸນນັ້ນບໍ່ມີໃຜແຂ່ງກັນໄດ້ດອກ. ຕາມຄວາມເຂົ້າໃຈຂອງນ້ອງແບບບ້ານໆເຮົາ, ບຸນມັນບໍ່ໄດ້ຂຶ້ນຢູ່ກັບສະຖານທີ່ວ່າຈະຢູ່ບ້ານຫຼືຢູ່ວັດ, ມັນຂຶ້ນຢູ່ກັບໃຈຂອງເຮົານີ້ລະ. ໃຈຕັ້ງໝັ້ນໄດ້ບຸນເຕັມໆ. ເອົ້າ, ຖືກຕ້ອງທີ່ສຸດ, ຄືນາງເວົ້ານີ້ລະ. ຫຼາຍຄົນມັກຄິດວ່າຕ້ອງຍ່າງເຂົ້າວັດໃຫ້ຮອດ, ຕ້ອງເຫັນໜ້າພະ, ຕ້ອງໃສ່ບາດຈຶ່ງຈະໄດ້ບຸນຫຼາຍ. ບາງຄົນຕັກບາດແບບໂຍນເຂົ້າໄປໃນບາດພະ, ໃຈຍັງຄິດເລື່ອງຫວຍເລື່ອງເລກຢູ່. ອັນນັ້ນກໍໄດ້ບຸນຢູ່, ແຕ່ມັນຄືໄດ້ບຸນແບບຫຼຸດໂປຣໂມຊັນໄປແດ່. ຖ້າໃຈເຮົາບໍລິສຸດ, ມີເຈດຕະນາທີ່ດີ, ຢາກສ້າງຄວາມດີແທ້ໆ, ບຸນນັ້ນກໍໄດ້ເຕັມທີ່ຄືກັນ, ບໍ່ວ່າຈະຢູ່ໃສ. ແມ່ນແລ້ວອ້າຍ, ຕົວຢ່າງເຊັ່ນ ເຮົາຢູ່ບ້ານ, ເຮົາຊ່ວຍວຽກພໍ່ແມ່, ປັດກວາດເຊັດຖູເຮືອນ, ລ້າງຖ້ວຍ, ເບິ່ງແຍງລູກຫຼານແບບສຸດໃຈ, ເວົ້າຈາອ່ອນຫວານກັບຄົນໃນຄອບຄົວ, ສິ່ງເຫຼົ່ານີ້ກໍແມ່ນບຸນກຸສົນທີ່ເກີດຂຶ້ນໃນເຮືອນ, ບໍ່ຕ້ອງໄປວັດ, ບໍ່ຕ້ອງເສຍເງິນ, ແຕ່ໄດ້ບຸນມະຫາສານ. ບາງຄົນຊ່ວຍແມ່ຕິດໜີ້ໝົດ, ໃຈສະບາຍກວ່າຖືກເລກອີກ. ຖືກຕ້ອງເລີຍ. ບາງເທື່ອເຮົາຢູ່ເຮືອນ, ແຕ່ເຮົາຕັ້ງໃຈເຮັດຄວາມດີເລັກໆນ້ອຍໆ, ເຊັ່ນ ການໃຫ້ທານ, ບໍ່ວ່າຈະເປັນການແບ່ງປັນອາຫານທີ່ແຊບໆໃຫ້ເພື່ອນບ້ານ, ໃຫ້ສິ່ງຂອງທີ່ເຮົາບໍ່ໄດ້ໃຊ້ແລ້ວ ແຕ່ຍັງດີຢູ່ໃຫ້ຄົນທີ່ຕ້ອງການ, ຫຼືແມ້ກະທັ່ງໃຫ້ຮອຍຍິ້ມງາມໆແກ່ຄົນທີ່ເສົ້າ. ການຮັກສາສິນ, ບໍ່ຂ້າສັດ, ບໍ່ລັກຊັບ, ບໍ່ຜິດລູກເມຍຜົວເຂົາ, ອັນນີ້ສຳຄັນເດີ້, ບໍ່ເວົ້າຕົວະ, ບໍ່ດື່ມສິ່ງມຶນເມົາຈົນບໍ່ໄດ້ສະຕິ. ສິ່ງເຫຼົ່ານີ້ສາມາດເຮັດໄດ້ຢູ່ເຮືອນຕະຫຼອດເວລາ ໂດຍບໍ່ຕ້ອງມີພະມານັ່ງເຝົ້າ. ແມ່ນແລ້ວອ້າຍ, ທຸກສິ່ງທີ່ເຮົາເຮັດດ້ວຍໃຈທີ່ບໍລິສຸດ ແລະ ເຈດຕະນາທີ່ດີນັ້ນລະ ຄືສິ່ງສຳຄັນທີ່ສຸດ, ບໍ່ວ່າຈະຢູ່ບ້ານ ຫຼື ຢູ່ກະວັດ. ຖ້າໃຈເຮົາຕັ້ງໝັ້ນຢູ່ໃນຄວາມດີ, ບຸນກໍເກີດຂຶ້ນໄດ້ຄືກັນ. ບໍ່ມີອັນໃດຫຼາຍກວ່າກັນດອກ, ມັນຂຶ້ນຢູ່ກັບຄຸນນະພາບຂອງໃຈທີ່ເຮົາເຮັດ. ຄືເຮົາແຕ່ງກິນນັ້ນລະອ້າຍ, ໃສ່ໃຈປານໃດກໍແຊບປານນັ້ນ. ແຕ່ເຖິງຢ່າງໃດກໍຕາມ, ພີ່ນ້ອງເອີຍ, ການໄປວັດມັນມີຄວາມພິເສດອີກຢ່າງໜຶ່ງເດີ້. ວັດເປັນສູນລວມຈິດໃຈຂອງຊາວພຸດທຸກຄົນ. ເວລາເຮົາໄປວັດ, ເຮົາຈະໄດ້ເຫັນຄົນອື່ນໆທີ່ມາເຮັດບຸນຄືກັນ, ໄດ້ຍິນສຽງທຳທີ່ໄພເລາະ, ໄດ້ເຫັນຮູບຄູອາຈານທີ່ສັກສິດ, ໄດ້ພົບພະສົງທີ່ຄອຍໃຫ້ຄຳແນະນຳ. ສິ່ງເຫຼົ່ານີ້ມັນຊ່ວຍສ້າງບັນຍາກາດທີ່ສົ່ງເສີມໃຫ້ໃຈເຮົາສະຫງົບ ແລະ ມຸ່ງໝັ້ນໃນການສ້າງບຸນຫຼາຍຂຶ້ນ. ຄືເຮົາເຂົ້າໄປຢູ່ໃນຄື້ນບຸນນັ້ນລະ. ແມ່ນແລ້ວອ້າຍ, ວັດຄືສະຖານທີ່ທີ່ຊ່ວຍເຕືອນສະຕິເຮົາ, ຊ່ວຍໃຫ້ເຮົາໄດ້ເຊື່ອມໂຍງກັບຫຼັກທຳຄຳສອນຢ່າງເຕັມທີ່. ເຖິງແມ່ນວ່າບຸນຈະເກີດຈາກໃຈ, ແຕ່ການໄປວັດກໍເປັນການສ້າງໂອກາດໃຫ້ໃຈເຮົາໄດ້ສະສົມຄວາມດີງາມໄດ້ຢ່າງສົມບູນແບບ. ວັດບໍ່ພຽງແຕ່ເປັນບ່ອນສ້າງບຸນ, ແຕ່ຍັງເປັນອົງປະກອບສຳຄັນໃນການສືບທອດອາຍຸໄຂຂອງພຸດທະສາສະໜາອີກດ້ວຍ. ມັນຄືບ່ອນເຕີມພະລັງໃຈໃຫ້ເຮົາ ເພື່ອຈະໄດ້ກັບມາເຮັດຄວາມດີຢູ່ບ້ານຕໍ່ໄປ. ໄປວັດໄດ້ທັງບຸນ, ໄດ້ທັງຄວາມສະບາຍໃຈ, ໄດ້ທັງຮັກສາພຸດທະສາສະໜາ. ໂອ້ຍ ຊັດເຈນແຈ້ງດີແທ້. ສະຫຼຸບງ່າຍໆເລີຍເດີ້ພີ່ນ້ອງ, ສະຫຼຸບງ່າຍໆເລີຍ. ທຳບຸນຢູ່ບ້ານກັບຢູ່ວັດອັນໃດໄດ້ບຸນຫຼາຍກວ່າກັນ? ບໍ່ມີອັນໃດໄດ້ບຸນຫຼາຍກວ່າກັນໃນເລື່ອງຂອງຄຸນນະພາບບຸນ, ເພາະບຸນຂຶ້ນຢູ່ກັບໃຈທີ່ບໍລິສຸດ ແລະ ເຈດຕະນາທີ່ດີ. ທຳບຸນໄດ້ທຸກທີ່, ທຸກເວລາ, ຢູ່ບ້ານກໍສ້າງບຸນໄດ້ດ້ວຍການຊ່ວຍຄອບຄົວ, ຮັກສາສິນ, ສະມາທິ, ຄິດດີ, ເວົ້າດີ. ແຕ່ການໄປວັດກໍມີຄວາມພິເສດ ແລະ ສຳຄັນຫຼາຍ. ໜຶ່ງ, ວັດເປັນສູນລວມຈິດໃຈຊາວພຸດທຸກຄົນ. ເວລາເຮົາໄປວັດ, ເຮົາຈະໄດ້ເຫັນຄົນອື່ນໆທີ່ມາເຮັດບຸນຄືກັນ, ໄດ້ຍິນສຽງທຳທີ່ໄພເລາະ, ໄດ້ເຫັນຮູບຄູອາຈານທີ່ສັກສິດ, ໄດ້ພົບພະສົງທີ່ຄອຍໃຫ້ຄຳແນະນຳ. ສອງ, ເປັນການເຕືອນສະຕິໃຫ້ເຮົາໄດ້ເຊື່ອມໂຍງກັບຫຼັກທຳຄຳສອນຢ່າງເຕັມທີ່. ສາມ, ເປັນການເຕີມພະລັງໃຈເພື່ອໃຫ້ໄດ້ກັບມາເຮັດຄວາມດີຢູ່ບ້ານຕໍ່ໄປ. ສີ່, ເປັນອົງປະກອບສຳຄັນໃນການສືບທອດອາຍຸໄຂຂອງພຸດທະສາສະໜາ. ຫວັງວ່າພີ່ນ້ອງທຸກຄົນຈະເຂົ້າໃຈແຈ້ງຂຶ້ນວ່າ ບຸນກຸສົນຢູ່ໃກ້ຕົວເຮົາ ແລະ ການໄປວັດນັ້ນນອກຈາກຈະໄດ້ບຸນແລ້ວ ຍັງໄດ້ໃຈ, ໄດ້ຄວາມສະບາຍ, ໄດ້ຮັກສາພຸດທະສາສະໜາອີກ. ຂໍໃຫ້ທຸກຄົນມີໂອກາດໄດ້ໄປສ້າງບຸນຢູ່ວັດກັນຫຼາຍໆເດີ້. ແມ່ນແລ້ວ, ມື້ນີ້ເຮົາສອງຄົນຕ້ອງຂໍລາໄປກ່ອນ. ຢ່າລືມຕິດຕາມຊ່ອງເຮົາເດີ້, ຍັງມີອີກຫຼາຍຢ່າງຈະມາເລົ່າສູ່ຟັງ.